ຊື່ວ່າແນວໃດນ້ອງລະ? ຜາສຸກ. ນ້ອງຜາສຸກ. ອັນແບບວ່າຊື່ຫຼິ້ນບໍ່ນີ້ ຜາສຸກນີ້? ຊື່ແທ້. ອາຍຸໄດ້ຈັກປີຕອນນີ້? 21. 21 ປີ. ແມ່ນ. ຫາກໍ 21 ປີເຕັມບໍ່? ຫາກໍ 21. ຄິດວ່າຊິຫາຄົນຄຸຍບໍ່ ຫຼືວ່າຊິຫາສາມີ? ຊິຫາຄົນຄຸຍ ຊິຫາສາມີພ້ອມ ຖ້າຕົກລົງປົງໃຈກະຄົບຫາສາມີເລີຍ. ແມ່ນວ່າພໍ ອີ່ຫຍັງຢາກຝາກເຖິງ FC ຂອງເອື້ອຍຢູ່ບໍ່? ທີ່ວ່າເພິ່ນຈະເຂົ້າມາຫາ ຫຼືວ່າເຂົ້າມາໂອ້ມາລົມເນາະ. ທັກມາໄດ້ ໂທມາໄດ້ ໂດຍ ຖ້າຕອບຢູ່ເດີ. ສະບາຍດີ. ສະບາຍດີ. ສະບາຍດີ ສາວໂສດໜ້າໃໝ່ເນາະ ຜູ້ຈົບຜູ້ງາມທຸກຄົນເລີຍ ເປັນຕາແພງອີ່ຫຼີເນາະ. ກ່ອນອື່ນກະທາງເອື້ອຍເນາະ ຊິຂໍອະນຸຍາດແບບຖາມຂໍ້ມູນກ່ຽວກັບໂຕຂອງນ້ອງກ່ອນ ໂຕໃດທີ່ວ່າຕອບໄດ້ກະຕອບ. ຊື່ວ່າແນວໃດນ້ອງລະ? ຜາສຸກ. ນ້ອງຜາສຸກ. ອັນແບບວ່າຊື່ຫຼິ້ນບໍ່ນີ້ ຜາສຸກນີ້? ຊື່ແທ້. ແບບວ່າຊື່ຫຼິ້ນໆ ໝູ່ຮ້ອງກັນນີ້ຊື່ວ່າແນວໃດ? ສຸກຊື່ໆ. ເອົາ ສາວສຸກຊີ້ກໍໄດ້ເນາະ. ແມ່ນ. ອາຍຸໄດ້ຈັກປີຕອນນີ້? 21. 21 ປີ. ແມ່ນ. ຫາກໍ 21 ປີເຕັມບໍ່? ຫາກໍ 21. ໂດຍ ກໍຄືຕອນນີ້ນີ້ໂສດ? ໂສດ. ຈັກເປີເຊັນໂສດນີ້? 100. ໂອ້ ຂໍອະນຸຍາດຖາມແບບສ່ວນສູງເທົ່າໃດ? 155. ນ້ຳໜັກຮອດບໍ່ 50? ຮອດ ຮອດ. ປະມານ 50 ໂລເນາະ. ແມ່ນ. ສົມດຸນກັນເນາະທຸກຄົນ ສູງ 155 ນ້ຳໜັກກໍປະມານ 50 ກິໂລເພິ່ນວ່າ. ຄືຜ່ານມານ້ອງຫຼ້າເຄີຍແບບແຕ່ງງານບໍ່ ຫຼືວ່າແບບສ້າງຄອບຄົວນີ້ນະ? ບໍ່ເຄີຍ. ເປັນສາວໂສດເລີຍ? ແມ່ນ. ອໍ ໂຕ ຜູ້ບ່າວຜູ້ແພ້ວເຄີຍມີບໍ່? ແຕ່ກີ້ກໍເຄີຍ ແຕ່ດຽວນີ້ບໍ່ມີແລ້ວ. ແຕ່ວ່າເຄີຍແບບວ່າຄົບກັບແບບຜູ້ບ່າວຜູ້ແພ້ວຢູ່ເນາະ? ແມ່ນ. ເປັນແນວໃດຄືເລີກລາກັນ? ກໍລົມກັນຢູ່ນຳກັນບໍ່ໄດ້ ກໍເລີກລາກັນໄປ. ໄວລຸ້ນຄືກັນກັບເຮົານີ້? ແມ່ນ. ໄວລຸ້ນວ່າຊັ້ນເນາະ ກໍຄືແບບວ່າລຸ້ນດຽວກັນເນາະທຸກຄົນເອີຍ. ເລີກລາກັນໄປ ເຈົ້ານີ້ບໍ່ແບບບອກເລີກເພິ່ນ ຫຼືວ່າເພິ່ນບອກເລີກເຮົາໄປ? ເຮົານີ້ແຫຼະບອກເລີກເຂົາ. ປາດໂທ້ ມີການບອກເລີກ. ຄືທົນບໍ່ໄຫວແຮງບໍ່ ຫຼືວ່າຈັ່ງໃດ? ແມ່ນ ທົນບໍ່ໄຫວກໍບອກເລີກ. ໂອ້ ແລະມື້ນີ້ນີ້ພ້ອມທີ່ຈະເປີດໃຈຮັບຄົນໃໝ່ລະບໍ່? ພ້ອມ. ຄິດວ່າຊິຫາຄົນຄຸຍບໍ່ ຫຼືວ່າຊິຫາສາມີ? ຊິຫາຄົນຄຸຍ ຊິຫາສາມີພ້ອມ ຖ້າຕົກລົງປົງໃຈກະຄົບຫາສາມີເລີຍ. ແມ່ນວ່າພ້ອມທີ່ຈະສ້າງຄອບຄົວເລີຍເນາະ? ແມ່ນ. ດີໆ ຄິດວ່າຈະໃຊ້ເວລາດົນບໍ່ ໃນການແບບດູໃຈກັບເພິ່ນ ຄົນທີ່ຊິເຂົ້າມາຫາເຮົາ ຈັ່ງຊິຍອມຮັບເພິ່ນມາແບບສ້າງຄອບຄົວກັບເຮົາໄດ້? ກະຖ້າຄຸຍກັນຕົກລົງປົງໃຈກັນໄດ້ກະດົນ ກະໄວ ກະບໍ່ດົນ. ປະມານຈັກປີຈັກເດືອນ ຄິດໃນໃຈ? 2-3 ເດືອນກໍໄດ້ແລ້ວ. ອ້າໂທ້ ຄົນຮັກຈິງບໍ່ຈຳເປັນຕ້ອງຫວັງດົນອີກວ່າຊັ້ນ. ໂດຍ ແນະນຳເລີຍເນາະທຸກຄົນ ຄົນໃດທີ່ວ່າໂສດ ຍັງບໍ່ມີຄູ່ມີຄີງ ຄິດວ່າ ໂດຍ ເປີດໃຈແນວນີ້ ນ້ອງຫຼ້າມີສະເປັກຢູ່ບໍ່? ບໍ່ມີ ແນວໃດກໍໄດ້. ອີ່ຫຼີໃຊ່ບໍ່? ແມ່ນ. ຕ່ຳເຕ້ຍ ຫຼືວ່າດຳ ຫຼືວ່າຂາວກໍໄດ້ເບິດເນາະ? ໄດ້. ຈຳກັດບໍ່ອາຍຸ? ກໍປະມານ 60 ລົງມາ. 60 ປາຍໜ້ອຍໜຶ່ງກໍໄດ້ 60 ລົງມາ. 65 ເນາະ? ແມ່ນ. 65 ນິດໜຶ່ງເພິ່ນວ່າ. ໂດຍ ເຂົ້າມາຄຸຍລອງເບິ່ງເນາະ. ຄືນ້ອງຫຼ້າເອງກໍແບບບໍ່ເຄີຍສ້າງຄອບຄົວ ແລະ ຖ້າສົມມຸດວ່າຜູ້ບ່າວທີ່ວ່າເພິ່ນຊິເຂົ້າມາຄຸຍນີ້ ເພິ່ນເຄີຍສ້າງຄອບຄົວເດ້ຊະ ຊິໃຫ້ໂອກາດຢູ່ບໍ່ ຫຼືວ່າຢາກໄດ້ຄົນທີ່ວ່າໂສດຄືກັນກັບເຈົ້າເລີຍ? ໄດ້ ຄົນສ້າງຄອບຄົວແລ້ວກໍໄດ້. ອໍ ພໍ່ຮ້າງພໍ່ໝ້າຍ ຫຼືວ່າລູກຕິດນີ້ຮັບໄດ້ເນາະ? ໄດ້. ໂດຍ ອັນນີ້ເປີດໃຈຄັ້ງແລກບໍ່? ຂໍອະນຸຍາດຖາມ. ສອງຄັ້ງແລ້ວ. ຄັ້ງແລກສຳລັບເອື້ອຍເນາະ? ແມ່ນ. ໂດຍ ເພາະວ່າສາວວຽງເອງກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດກໍວ່າໄດ້ເນາະ. ຜ່ານມານີ້ຍັງບໍ່ມີໃຜຖືກໃຈ ຫຼືວ່າເຮົາບໍ່ຖືກໃຈເພິ່ນເລີຍ? ຍັງ ເພິ່ນລົມແລ້ວກໍຫາຍ ລົມແລ້ວກໍຫາຍແບບນີ້ນະ. ແລ້ວກໍດຽວນີ້ກໍບໍ່ມີເລີຍ. ມີແຕ່ເປັນປະມານນັ້ນເນາະ. ແມ່ນ. ບໍ່ເປັນຫຍັງ ມີແຕ່ວ່າເລີ່ມຕົ້ນຊີວິດໃໝ່ເນາະ ແລ້ວກໍເວົ້າເລື່ອງໃໝ່ໄປເລີຍວ່າຊັ້ນຊະ ກໍອາດຈະບໍ່ໄດ້ທວນເລື່ອງແບບເກົ່າໆຂອງເພິ່ນ. ໂດຍ ແລະນ້ອງຫຼ້າເອງກໍມີໂທລະສັບໃຊ້ຢູ່ແລ້ວຫວາ? ມີຢູ່. ຖ້າຜູ້ບ່າວຂໍປຶບນີ້ ແຈກຫຍັງໃຫ້ເພິ່ນ? ແຈກລາຍ ສ່ວນຫຼາຍຊິແຕ່ລາຍ. ທັກມາໄດ້ຊ່ວງໃດ? ແບບຢາກທັກມາຫຼິ້ນ ທັກມາຫຍັງນຳນີ້? ກໍມັນກໍຕອນແບບເຊົ້າກໍໄດ້. ຕອນເຊົ້າກໍຈະເຊົ້າຫຼາຍເດ້ ປະມານ 10 ໂມງປາຍ. 4 ໂມງຕິກໆ. ແມ່ນ. ບໍ່ໄຫວເລີຍເນາະ. ຕອນແລງກໍໄດ້. ເຊົ້າເພິ່ນນີ້ໝາຍເຖິງປະມານແບບຊ່ວງເຊົ້າ 10 11 ໂມງເນາະ. ໜຸ່ມໆບາງຄົນເພິ່ນພັດຕື່ນເຊົ້າເດ້ເນາະ ເວົ້າເຊົ້າແນວນີ້ ບາງທີ 5 ໂມງເພິ່ນຕະແລງຕະແລງເດ້ເນາະ ໂທມາເດ້. ປະມານ 10 ໂມງຂຶ້ນໄປ ຕອນເຊົ້າເດີທຸກຄົນ ສາມາດທັກມາຫຼິ້ນນຳນ້ອງເພິ່ນໄດ້. ກາງຄືນນີ້ສາມາດທັກມາຫຼິ້ນໄດ້ຢູ່ບໍ່? ໄດ້. ຊ່ວງໃດແບບປະມານເຮົາ ສູງສຸດນີ້ເຮົານອນຈັກໂມງ? ທຸ່ມປາຍເຮົາກໍນອນ. ປ້າ ຄືນອນໄວແທ້? ໂອ້ ເມື່ອຍເນາະ ນອນໄວແລ້ວ. ເມື່ອຍ ເປັນຄົນນອນໄວ. ອີ່ຫຼີບໍ່? ເຮັດວຽກໄດ້ເມື່ອຍ ນອນໄວ. ຂໍອະນຸຍາດຖາມ ເຈົ້າເຮັດວຽກຫຍັງນີ້? ເຮົາກະ ແບບວ່າມີອາຊີບເປັນຫຼັກບໍ່? ເຮົາແບບວ່າເຮັດວຽກໄປນີ້ແຫຼະ ປູກຜົງປູກຜັກ. ໂອ້ ໝາຍເຖິງວຽກເຮືອນວຽກຊານນີ້? ແມ່ນ ເຮັດວຽກເຮືອນ. ຢ້ານວ່າມີອາຊີບເປັນທະຫານ ຕຳຫຼວດບໍ່ ຫຼືວ່າອີ່ຫຍັງ? ບໍ່ມີ. ໂດຍ ກະຄືບໍ່ໄດ້ເຮັດອາຊີບຫຍັງຕອນນີ້. ແມ່ນ. ເຮົາຫາເງິນຫາຄຳໃຊ້ແບບໃດປັດຈຸບັນຊະ? ອາລົມດີ ຫາເງິນບໍ? ຫຼືວ່າຍັງແບບໃຊ້ນຳແມ່ນຳພໍ່ບໍ່ ຫຼືວ່າແບບໃດ? ກໍໃຊ້ນຳແມ່ນຳພໍ່ນຳ ແລ້ວກໍຫາຂາຍເລາະຂາຍເລກໄປນີ້ແຫຼະ. ຂາຍເລກ. ແມ່ນ. ໂດຍ ພໍໄດ້ແບບເຕີມບັດເນາະ. ແມ່ນ. ພໍໄດ້ເຕີມບັດຄຸຍກັບຜູ້ບ່າວ. ອັນນັ້ນບໍ່ ວຽກເພິ່ນຫາ. ໂອເຄ ມາຕໍ່ກັນເນາະ. ພໍ່ກັບແມ່ເພິ່ນກໍແບບວ່າຍັງຢູ່ນຳເຮົາບໍ່ປັດຈຸບັນ? ຢູ່. ເພິ່ນຮູ້ບໍ່ແບບເຮົາມາເປີດໃຈແບບນີ້? ຮູ້. ເພິ່ນບໍ່ຮ້າຍຕິ? ບໍ່. ເພິ່ນພ້ອມທີ່ຈະໃຫ້ເຈົ້າສ້າງຄອບຄົວແລ້ວບໍ່? ພ້ອມແລ້ວ ໃຫ້ພ້ອມແລ້ວ. ເພິ່ນກໍຖາມຢູ່ບໍ່ກ່ຽວກັບເລື່ອງຂອງເຮົາ? ຖາມ ເພິ່ນກໍຖາມຕະຫຼອດ. ມື້ໃດຊິໄດ້ລູກເຂີຍວ່າຊັ້ນ? ແມ່ນ ມື້ໃດຊິໄດ້. ເຈົ້າຕອບເພິ່ນໄປວ່າ? ບໍ່ມີເລີຍ ບໍ່ມີຄົນລົມ ບໍ່ມີຄົນມັກ. ຂໍອະນຸຍາດຖາມແບບຜູ້ບ່າວຜູ້ແພວຢູ່ບ້ານເຮົານີ້ຫຼາຍບໍ່? ບໍ່ ເຂົາເຈົ້າໄປເຮັດວຽກ ຜູ້ຊາຍບໍ່ຄ່ອຍມີ ມີແຕ່ຜູ້ຍິງ. ຜູ້ຍິງຫຼາຍກວ່າຜູ້ຊາຍຕອນນີ້. ແມ່ນ. ກໍເລີຍວ່າຢາກເປີດໃຈ ອອກສູ່ແບບໂລກກວ້າງລອງເບິ່ງເນາະ. ແມ່ນ. ເພື່ອວ່າຈະເຈີແບບເນື້ອຄູ່ເຮົາ. ຢູ່ເຮືອນຢູ່ຊານກະມີອ້າຍນ້ອງຫຼາຍຢູ່ບໍ່? ມີສີ່ຄົນ. ນ້ອງຫຼ້າເປັນຄົນທີເທົ່າໃດ? ຄົນສຸດທ້ອງ. ລູກຫຼ້າເລີຍ. ແມ່ນ. ປາໂທ້ ສະແດງວ່າໄປຢູ່ນຳຜົວບໍ່ໄດ້ເນາະ? ໄດ້ຢູ່. ໂອ້ ໄດ້ຢູ່ ກໍໄປໆມາໆແບບນີ້. ສົມມຸດວ່າເພິ່ນຢາກ ສົມມຸດວ່າເພິ່ນແບບຢາກມາແຕ່ງເອົາໄປຢູ່ເລີຍເດຊະ? ໝາຍເຖິງແບບໄປຢູ່ນຳປູ່ນຳຍ່າ ຫຼືວ່າໄປຢູ່ນຳຜົວ ແບບບາງທີເພິ່ນມາຢູ່ນຳເຮົາບໍ່ໄດ້ຫັ້ນນະ. ກໍໄປໆມາໆໄດ້ບໍ່ ເຮົາກໍບໍ່ກ້າໄປຢູ່ເລີຍເດ້ ບາງເທື່ອ ຄັນວ່າອີ່ຫຼີກໍໄປຢູ່ເລີຍກໍໄດ້ ແຕ່ຕ້ອງໄປໆມາໆນຳ. ໂອ້ ໝາຍເຖິງວ່າມາຢ້ຽມທາງນີ້ນະບໍ່? ແມ່ນ ມາຢ້ຽມທາງນີ້ນຳ ໄປທາງພຸ້ນນຳ ຊິໄປຢູ່ທາງພຸ້ນເລີຍກໍບໍ່ໄດ້ແຫຼະ. ນ້ອງຫຼ້າເພິ່ນຢ້ານຜົວບໍ່ໃຫ້ມາ. ແມ່ນ. ຕ້ອງເວົ້າໄວ້ກ່ອນເນາະ. ແມ່ນໆ ຕ້ອງກັນໄວ້ກ່ອນ. ກໍຄືແບບໄປໆມາໆນີ້ ໝາຍຄວາມວ່າມາຢ້ຽມມາຢາມທາງນີ້ນຳ. ແມ່ນ. ບໍ່ເຖິງຂັ້ນວ່າຊິ ຊິປະຊິຖິ້ມທາງນີ້ເນາະ. ແມ່ນ. ແຕ່ວ່າໄປຢູ່ນຳພຸ້ນນະ ຊິດົນກວ່າທາງນີ້ເດ້. ແບບໄປຢູ່ພຸ້ນເປັນປະຈຳນະ ແຕ່ວ່າທ່ຽວມາຢ້ຽມທາງນີ້ເອົາຊີ້ນະ. ສ່ວນຫຼາຍມີແຕ່ແບບໜຸ່ມໆທີ່ເພິ່ນມີອີ່ຫຍັງທຸກຢ່າງແລ້ວເນາະ ເພິ່ນຢາກໃຫ້ເຮົາໄປຢູ່ນຳ. ເລື່ອງແບບວຽກເຮືອນວຽກຊານນີ້ເຮັດເປັນຢູ່ບໍ່? ເປັນ. ເຮັດຕະຫຼອດ. ໂອ້ ກັບຄົງກັບເຂົ້ານີ້ນະ? ໄດ້. ເຮັດແຊບອີກ. ບໍ່ຮູ້ວ່າຊັ້ນ ຂຶ້ນຢູ່ກັບຜູ້ມັກເນາະ. ແມ່ນ. ແຊບບໍ່ແຊບຂຶ້ນຢູ່ກັບຜູ້ວ່າຜູ້ກິນ ແຕ່ວ່າເຮັດໄດ້ກໍຖືວ່າໂອເຄແລ້ວ. ຫຼັກໆແບບເມນູທີ່ວ່າເຮົາມັກກິນຢູ່ໃນເຮືອນໃນຊານນີ້ ແບບເປັນພວກແບບປະມານປະເພດໃດ? ແກງໜໍ່ໄມ້ ປົ່ນປາ. ອາຫານຫຼັກບໍ່? ແມ່ນ. ມັກກິນສຸດໆຫັ້ນນະ. ແກງໜໍ່ໄມ້ ປົ່ນປາ ແບບນີ້ແຫຼະ. ອັນນັ້ນຄືແບບອາຫານທີ່ເຮົາມັກກິນບໍ່? ແມ່ນ. ຫຼືວ່າແບບມັນບໍ່ມີອາຫານກິນ? ມັນກໍບໍ່ມີແດ່ ແລ້ວເຮົາຫາກິນເອງນຳເດ້. ອາຫານທຳມະຊາດເນາະ. ແມ່ນ. ຄັນວ່າເລືອກໄດ້ນີ້ຢາກກິນຫຍັງ? ເອົ້າ ເຈົ້າຄິດວ່າເຮົາແບບຢາກກິນຫຍັງແນວແບບແຊບໆ ຫຼືວ່າແບບເຮົາມັກຫຍັງຊີ້ນະ? ພຸ້ນແຫຼະ ຊີ້ນດາດພຸ້ນແຫຼະ. ໂອ້ ແບບໝູກະທະເນາະ. ແມ່ນ. ແຕ່ວ່າອັນນີ້ຄືແບບກໍຊິກິນເປັນປະຈຳນີ້ ຄືເຮົາບໍ່ມີຕົວເລືອກຫຼາຍ. ແມ່ນ. ກໍເລີຍວ່າກິນໄປກ່ອນ. ແມ່ນ. ເມນູແບບອາຫານຢູ່ຝັ່ງໄທນີ້ ມີແນວທີ່ວ່າເຮົາມັກບໍ່? ເຮົາເຮັດກິນເລື້ອຍແບບອາຫານໄທນີ້ນະ. ບໍ່ຄ່ອຍມີເດ້ ມີແຕ່ແບບເຮົາເຮັດກິນເອງເດ້. ແບບໃສ່ປາດົງປາແດກເນາະ. ແມ່ນ. ປາລ້ານີ້ເນາະ. ແມ່ນ. ໂດຍ ໂດຍ ອາຫານການກິນຖືວ່າເຮັດໄດ້ ວຽກເຮືອນວຽກຊານເປັນເບິດຊຸຢ່າງເນາະ. ແມ່ນ. ຊັກຜ້ານີ້ຊັກເອງບໍ່ ຫຼືວ່າຊັກຕູ້? ຊັກເອງ. ຊັກເປັນເນາະ. ແມ່ນ. ຊັກເສື້ອຜ້າໃຫ້ອັນຜົວໄປວຽກໄປງານນີ້ກໍໄດ້ເນາະ. ໄດ້. ເປັນຊຸຢ່າງນະ ເອົາງ່າຍໆກໍ ຖ້າສົມມຸດວ່າເຮົາມີຄອບຄົວນີ້ ຢາກເຮັດວຽກໄປນຳບໍ່ ຫຼືວ່າຢາກເປັນແມ່ເຮືອນແມ່ຊານຢ່າງດຽວ? ເຮັດວຽກໄປນຳ ເປັນແມ່ເຮືອນແມ່ຊານນຳກໍໄດ້. ໃນໃຈຫັ້ນໃດ໋. ແມ່ນ. ເອີຍ ລືມຖາມ ເຈົ້າເຄີຍໄປໄທບໍ່? ເຄີຍ. ເຈົ້າອັນໄປທ່ຽວນີ້? ໄປເຮັດວຽກ. ໄດ້ປະມານຈັກປີຈັກເດືອນ? ປີປາຍ. ເຮັດກ່ຽວກັບຫຍັງນ້ອງລະ? ຂາຍກັບເຂົ້າ ອາຫານຕາມສັ່ງ. ຢູ່ໄດ້ປີປາຍເນາະ. ແມ່ນ. ອັນນີ້ມາພັກຜ່ອນບໍ່ ຫຼືວ່າແນວໃດ? ມາພັກຜ່ອນ. ເອີ ເອົາ ສະແດງວ່າເຈົ້າຍັງຊິໄປຢູ່ນີ້? ກະຍັງຊິໄປ. ຖ້າສົມມຸດວ່າຍັງບໍ່ມີແຟນເຂົ້າມາເນາະ. ແມ່ນ. ກະຊິໄປບໍ່? ຊິໄປ. ອໍ ຖ້າວ່າມີແຟນແລ້ວແຟນບໍ່ໃຫ້ໄປເດ້ຊະ? ກະຢູ່ນີ້ແຫຼະ ຢູ່ເຮືອນນີ້ແຫຼະ. ອໍ ເພິ່ນບໍ່ໃຫ້ໄປແລ້ວກະ ຫາກະເຮັດໄດ້ປະມານປີປາຍເນາະ. ຕັ້ງແຕ່ໄປໄທນີ້ຢູ່ບ່ອນຫັ້ນເລີຍ? ແມ່ນ. ອໍ ໂຕ ເກັ່ງອີ່ຫຼີ. ເງິນເດືອນສູງ? 8-9 ພັນ. ກິນຢູ່ນຳເພິ່ນບໍ່? ແມ່ນ. ງານໜັກຢູ່ບໍ່? ກະໜັກຢູ່. ຫາກຢູ່ໄດ້ເນາະ. ແມ່ນ ເຄີຍເຮັດ ເຄີຍຢູ່ ແລ້ວກະມັນຊິນແຫຼະ. ຕອນຢູ່ໄທນີ້ຕື່ນຈັກໂມງ ໄປວຽກປະມານຈັກໂມງແບບ? ຕື່ນ 7-8 ໂມງ 7 ໂມງ. ເອົາ ວຽກເຮົານີ້ເຂົ້າຈັກໂມງຊະນ້ອງລະ? 8 ໂມງ. ເລີກກັບມານີ້ປະມານຈັກໂມງ? ໝາຍເຖິງເລີກກັບມາຫ້ອງແມ່ນ? ທຸ່ມກວ່າ. ໄກບໍ່ ແບບບ່ອນຢູ່ບ່ອນນອນເຮົາຈາກບ່ອນເຮົາເຮັດວຽກ? ກະໄກຢູ່ ຍ່າງໄປ. ໂດຍ ບໍ່ໄດ້ໄປຫຼິ້ນໄປທ່ຽວບໍ່? ບໍ່. ປ້າ ຢູ່ຝັ່ງໄທເລີຍຫັ້ນນະ ຫາບໍ່ໄປຫຼິ້ນບໍ່? ແມ່ນ. ປ້າ ມີເສີຍເນາະ. ມັນເປັນແນວໃດ? ມັນບໍ່ມີໝູ່ໄປເດ້ ກໍເລີຍຢູ່ແຕ່ໃນນັ້ນ ເຮັດວຽກຢູ່. ບໍ່ໄປມີໝູ່. ມັນເປັນຕາຢ້ານບໍ່ ຫຼືວ່າແບບມັນບໍ່ມີໝູ່ກໍເລີຍແບບຈັກຊິໄປທາງໃດ? ແມ່ນ ຈັກຊິໄປທາງໃດ ບໍ່ມີໝູ່ໄປນຳ. ຜູ້ບ່າວກໍບໍ່ເຂົ້າມາຈີບເລີຍ? ບໍ່ເຫັນເລີຍ. ຂາຍອາຫານຕາມສັ່ງ ຜູ້ບ່າວຊ່າງຊິມາຊື້ຫຼາຍແທ້ນ້ອງລະ. ບໍ່ ຂາຍໃຫ້ນັກຮຽນເດ້. ໂອ້ ຂາຍໃຫ້ນັກຮຽນ. ຊັ້ນບໍ່? ຂາຍໃຫ້ນັກຮຽນ. ບັດທີນີ້ມາພັກຜ່ອນຢູ່ບ້ານນີ້ເປັນແນວໃດ ແບບມ່ວນຢູ່ບໍ່? ກະເລາະໆ ມ່ວນຢູ່. ກະມ່ວນ. ຫຼືວ່າຄິດຮອດບ່ອນເຮັດວຽກຫຼາຍກ່ອນຢູ່ບ້ານ? ກະຄິດຮອດນຳແຫຼະ ແບບບໍ່ຄ່ອຍມີເງິນເດ້ ບາງເທື່ອບໍ່ມີເງິນເຮົາກະຄິດຮອດທາງພຸ້ນ ເມື່ອຍແລ້ວກະຄິດຮອດທາງພີ້. ໂອ້ຍ ຖືກຕ້ອງເລີຍ ຕອນທີ່ວ່າແບບກຳລັງແຮງຊັບເລີ່ມເບິດນີ້ກະ ໂອ້ ຄິດຮອດບ່ອນເຮັດວຽກແລ້ວເນາະ. ແມ່ນ. ຖືກໆ ເວລາທີ່ວ່າເຮັດວຽກເມື່ອຍເນາະ ເຮັດວຽກໜັກກະຄິດຮອດເຮືອນຈ້ອຍໆ. ແມ່ນ. ຢູ່ບ້ານເຮົານີ້ບໍ່ໄດ້ໄປເລາະຫຼິ້ນທາງໃດບໍ່? ບໍ່ຄ່ອຍໄດ້ໄປທາງໃດ. ມັນເປັນແນວໃດ? ອາກາດໜາວ ມັນບໍ່ຄ່ອຍໄດ້ໄປທາງໃດ. ຢ້ານວ່າບໍ່ມີໝູ່ອີກ. ມີຢູ່ໝູ່ ກະເຂົາກະບໍ່ໄດ້ຄ່ອຍໄປທາງໃດເດ້. ໂດຍ ຢູ່ລາວນີ້ກະມີໝູ່ຫຼາຍກວ່າຢູ່ໄທແດ່. ແມ່ນ. ສົມມຸດມີງານມີການນີ້ກະໄປຢູ່ບໍ່? ໄປ. ໄປງານໄປຫຍັງນີ້ໄປຢູ່ເນາະ. ໄປຢູ່. ກິນເຫຼົ້າກິນເບຍໄດ້ປົກກະຕິບໍ່? ໄດ້ປົກກະຕິ. ບໍ່ໄດ້ມີໂລກປະຈຳໂຕບໍ່? ບໍ່ມີ. ແຂງແຮງດີເນາະ. ໃນໃຈນີ້ມັກຢູ່ບໍ່ຜູ້ຊາຍແບບກິນເຫຼົ້າກິນເບຍ? ກະມັກຢູ່ ແຕ່ບໍ່ແມ່ນວ່າກິນຄູ່ມື້ເດ້ ກິນແບບວ່າຄູ່ມື້ກິນຫຼາຍໆ. ມັກແບບໃດຊະ? ກະແບບຍາມເທດສະການກະກິນແບບນີ້ຫັ້ນນະ. ອໍ ກະກິນໄດ້. ອະນຸຍາດຢູ່ເນາະ. ແມ່ນ. ແຕ່ທຸກມື້ນີ້ບໍ່ໄດ້ ບໍ່ໄຫວເນາະ. ແມ່ນ. ສູບຢາແບບບຸຫຼີ່ທຳມະດາໄດ້ບໍ່? ໄດ້. ໂດຍ ໂອເຄຢູ່ເນາະ. ແລະຖາມວ່າເພິ່ນນີ້ຢາກມາຫາ ໃຫ້ເຮັດແນວໃດ? ໃຫ້ບອກເພິ່ນໄປວ່າແນວໃດ? ເພິ່ນຊິມາຫາຢູ່ບ້ານບໍ? ແມ່ນ ສົມມຸດເພິ່ນຢາກມາເຫັນຕົວຈິງເຈົ້າ. ອໍ ເພິ່ນກໍຕ້ອງບອກກ່ອນເດ້ ບາງເທື່ອຫາເຂົ້າຫານ້ຳໃຫ້ເພິ່ນ ບາງເທື່ອເຮົາກໍຕ້ອງແບບບໍ່ຢູ່ ບາງເທື່ອເດ້ ປັບເຮົາບໍ່ຢູ່ ຕ້ອງບອກກ່ອນເດ້. ໝາຍເຖິງວ່າມາໄດ້ບໍ່? ໄດ້. ແຕ່ໃຫ້ບອກກ່ອນ. ແມ່ນ. ມາແບບເຊີໄພ ຕົກໃຈເນາະ ບໍ່ຮູ້ວ່າເປັນໃຜເດ້. ເຄາະປະຕູຕອນເຊົ້າເລີຍ. ໃຊ່ ຕົກໃຈບໍ່ຮູ້ເປັນໃຜ. ໂດຍ ແນວໃດກະນັດກ່ອນເນາະ FC ມາໄດ້ຢູ່ ແຕ່ວ່ານັດກ່ອນ ເພິ່ນວ່າຊັ້ນ ຢ້ານແບບເພື່ອກະກຽມໂນ່ນນີ້ນັ້ນເນາະ. ແມ່ນ ບໍ່ທັນເລີຍ. ນອກຈາກຢູ່ເຮືອນຢູ່ຊານແຫຼະ ມັກໄປຫຼິ້ນທາງອື່ນຢູ່ທາງໃດບໍ່? ກໍໄປຫຼິ້ນເຮືອນໝູ່ແບບນີ້. ເບິດເທົ່ານັ້ນ? ແມ່ນ. ໄປຫຼິ້ນເຮືອນໝູ່. ຊີວິດປະຈຳວັນບໍ່ມີຫຍັງຫຼາຍເນາະ. ມັນບໍ່ເປັນຕາເຫງົາບໍ່? ກໍເຫງົາຢູ່ເດ້ ກໍເຫງົາ. ຄັນມີແຟນນີ້ຊິບໍ່ເຫງົາບໍ່? ແມ່ນ ບໍ່ເຫງົາເລີຍ ມີແຟນນີ້. ໂດຍ. ມີໝູ່ເວົ້ານຳເດ້ຄູ່ມື້. ມັກຢູ່ບໍ່ຜູ້ຊາຍທີ່ແບບວ່າໂທມາດຸ ແບບວ່າຢາກຄຸຍສາຍນຳຕະຫຼອດເວລາ? ກະໂທໄດ້ ແຕ່ວ່າແບບເວລາເຮັດວຽກກະ ເຮົາກະເຮັດວຽກເດ້ ກະເວລາໂທກະໂທ ເວລາເຮັດວຽກກະເຮັດວຽກເດ້. ບໍ່ແມ່ນວ່າຊິແຊັດມາລັວໆ ໂທມາລັວໆ ກະບໍ່ໄດ້ເດ້. ໂທເປັນເວລາໆ ເອົາບໍ່? ແມ່ນ. ແບບວ່າເຈົ້າຄືບໍ່ຮັບ ຂ້ອຍກະໂທມານຳໆ ນີ້ກະ ເອົາ ໂອເຄ ແບບຄຸຍໄດ້ຢູ່ເນາະ. ບໍ່ແມ່ນວ່າແບບຈະບໍ່ຄຸຍເລີຍ. ແມ່ນ. ບາງຄົນເພິ່ນຢາກເຊັກວ່າເຈົ້າແມ່ນຕົວຈິງຫຼືຕົວປອມຫັ້ນນະ. ອໍ ບາງຄົນເພິ່ນກໍອາດຈະໂທແບບ ໂທໄດ້ຍິນສຽງເນາະ ບາງທີກໍເຫັນໜ້າຈັ່ງຊີ້ ກໍໄດ້ຢູ່ຕິເນາະ? ໄດ້. ອໍ ແບບວ່າ ຊິວ່າແນວໃດ ຕົວຈິງເພິ່ນອາດຈະງາມກວ່າໃນກ້ອງກໍວ່າໄດ້ເນາະທຸກຄົນ. ເວລາທີ່ແບບວ່າໂທມາກໍອາດຈະບໍ່ຢາກຄືກັບແບບເວລາທີ່ເຮົາຖ່າຍຄລິບ. ມື້ນີ້ນີ້ບໍ່ໄດ້ໄປທາງໃດບໍ່ນ້ອງລະ? ບໍ່ໄດ້ໄປ ອາກາດໜາວ. ຢູ່ແຕ່ເຮືອນ? ແມ່ນ. ຊ່ວງນີ້ກໍຄືແບບຢູ່ກັບເຖົ້າພໍ່ເຖົ້າແມ່ ເຖົ້າພໍ່ເຖົ້າແມ່ໄປກ່ອນ. ແມ່ນ. ເຮັດໄຮ່ໃສ່ນາຢູ່ບໍ່? ເຮັດທຸກປີ. ເຈົ້າກໍເຮັດບໍ່? ເຮັດ. ເຈົ້າເຮັດເປັນບໍ່? ເປັນ. ເຮົາລົງມາບ້ານ ເຮົາກໍລົງມາຊ່ວງອັນກ່ຽວເຂົ້າດຳນາເດ້. ເຮົາກໍລົງມາຊ່ວງກ່ຽວເຂົ້າ ບໍ່ມີຄົນເຮັດຊ່ອຍອີ່ພໍ່. ແບບບໍ່ຊົງຊິເຮັດໄຮ່ເຮັດນາ. ເຮັດ. ໂດຍ ໄດ້ເຂົ້າຫຼາຍຢູ່ບໍ່ແຕ່ລະປີ? ກໍບໍ່ຫຼາຍ 50 ປາຍ ພໍໄດ້ກິນ. ມັນກຸ້ມກິນຢູ່ບໍ່? ກຸ້ມ ຄົນບໍ່ຫຼາຍເດ້. ອ້າຍກໍໄປກຸງເທບເບິດ ເອື້ອຍກໍໄປເບິດ. ອ້າຍເອື້ອຍນ້ອງເພິ່ນນະ ເພິ່ນແບບສ້າງຄອບຄົວເບິດເລີຍບໍ່? ແມ່ນ. ຕອນນີ້ນີ້ຍັງຈັກຄົນທີ່ວ່າຍັງບໍ່ທັນມີລູກມີຜົວ ແບບຍັງໂສດ? ສອງຄົນ ສອງຄົນ. ເຖົ້າພໍ່ກັບເຖົ້າແມ່ຍັງຢູ່ນຳກັນ? ແມ່ນ. ແລ້ວກະມີເຈົ້າ ແລ້ວກະໃຜກໍເອື້ອຍ? ເອື້ອຍ. ເປັນສີ່ຄົນທີ່ວ່າຢູ່ນຳກັນ. ເພິ່ນເຮັດທຸລະກິດຫຍັງບໍ່? ເພິ່ນກໍປູກຜັກນີ້ແຫຼະ ເຮັດອາຊີບເພິ່ນ ອາຊີບຕະກີ້ເນາະ. ຢ້ານວ່າເປັນລາຊະກົງລາຊະການຫຍັງແບບນີ້. ບໍ່ໄດ້ເປັນ. ເປັນຊາວໄຮ່ຊາວນາເນາະ. ແມ່ນ. ແຕ່ວ່າເພິ່ນກໍຍັງແບບຍັງເຮັດຢູ່ປັດຈຸບັນນີ້. ແມ່ນ. ອໍ ຄົນທີ່ພາເຮັດນາຫຼັກໆນີ້ແມ່ນໃຜ? ກໍອີ່ພໍ່. ໂອ້ ຄືເຈົ້ານີ້ກໍແບບເປັນລູກມືເພິ່ນເນາະ. ແມ່ນ. ເປັນເນາະ ເຈົ້າກໍແບບລົກກ້າດຳນານີ້ໄດ້ເບິດຕິ. ໄດ້ ແຕ່ຍັງນ້ອຍໆພຸ້ນແຫຼະເຮັດນະ. ຜິວພັນຄືດີເນາະ. ຕັ້ງແຕ່ຜູ້ຍັງນ້ອຍໆພຸ້ນ ອີ່ພໍ່ລາວພາເຮັດຕັ້ງແຕ່ຍັງນ້ອຍ. ຫຼືວ່າແບບເຮົາແບບໄດ້ແນວແມ່ ຫຼືວ່າແນວພໍ່ ແບບຄືຜິວພັນຄືແບບວ່າຢາກຂາວໆແດ່ຈັກໜ້ອຍ. ໂອ້ຍ ຈັກຊິວ່າ ເອົາ ນີ້ຂາວໄດ໋ນີ້ນະ. ແນວແມ່ບໍ່? ຂາວແນວແມ່. ແມ່ກັບພໍ່ນີ້ຄົນໃດສູງກ່ອນກັນຊະ? ພໍ່. ອໍ ເຈົ້າໄດ້ແນວແມ່ຊະບໍ? ແມ່ນ. ໂດຍ ແນວໃດກໍຖ້າວ່າ FC ໂທມາເນາະ ຫຼືວ່າແຊັດມາກໍຢ່າລືມຕອບເພິ່ນແດ່ເນາະ. ມັກບໍ່ມັກກໍຂໍໃຫ້ບອກເພິ່ນໄປຕົງໆກໍໄດ້. ແບບໃຫ້ໂອກາດທຸກຄົນບໍ່ ຫຼືວ່າເລືອກຄົນທີ່ວ່າມີອາຊີບເຮັດງານທຳ? ໃຫ້ໂອກາດທຸກຄົນ. ແນວໃດກໍໄດ້ບໍ່? ແນວໃດກໍໄດ້. ຊາວໄຮ່ຊາວນາ ຫຼືວ່າຄ້າຂາຍນີ້ກໍໄດ້ຄືກັນ? ໄດ້. ຢ້ານວ່າຢາກໄດ້ຄົນທີ່ວ່າເພິ່ນມີຖານະກ່ອນເຮົາ ຫຼືວ່າລ່ຳລວຍກ່ອນເຮົາ. ແນວໃດກໍໄດ້ເນາະ. ແນວໃດກໍໄດ້. ເປັນແນວໃດຄວາມຮູ້ສຶກເປີດໃຈເອື້ອຍຄັ້ງແລກ? ຕື່ນເຕັ້ນ ຢ້ານກົວ. ຢ້ານກົວ. ຕື່ນເຕັ້ນ. ຍັງບໍ່ລືມຢູ່ບໍ່? ຍັງ. ໂດຍ ບໍ່ເປັນຫຍັງເນາະ ຄັ້ງແລກເດ້ ຄັ້ງແລກແບບທີ່ວ່າເຮົາໄດ້ມາໂອ້ລົມກັນ. ແມ່ນ. ຕອນນີ້ກໍສາມາດແບບວ່າ ຊິວ່າເລີ່ມຕົ້ນໃໝ່ໄດ້ທັງເບິດ. ແມ່ນ. ເພາະວ່າບໍ່ມີໃຜແລ້ວຕອນນີ້ເນາະ. ແມ່ນ. ຍັງວ່າງເລີຍ? ວ່າງ. ໂດຍ ຄືສຸດທ້າຍນີ້ນ້ອງຫຼ້າມີແບບອີ່ຫຍັງຢາກຝາກເຖິງ FC ຂອງເອື້ອຍຢູ່ບໍ່? ທີ່ວ່າເພິ່ນຈະເຂົ້າມາຫາ ຫຼືວ່າເຂົ້າມາໂອ້ມາລົມເນາະ. ທັກມາໄດ້ ໂທມາໄດ້. ໂດຍ ຖ້າຕອບຢູ່ເດີ. ເອື້ອຍລືມຖາມຂໍ້ໜຶ່ງ ສົມມຸດວ່າ FC ເພິ່ນຢາກນັດໄປຫາຢູ່ຝັ່ງມຸກດາຫານນີ້ກໍໄດ້ບໍ່? ໄປໄດ້ບໍ່? ໄດ້ ໄດ້. ຄິດວ່າຈະເອົາແບບຫຼາຍຄົນບໍ່ໄປນຳ? ເອົາ ກໍເອົາເອື້ອຍ ເອົາໝູ່ໄປນຳ ບາງທີບໍ່ກ້າໄປຄົນດຽວ. ບາງທີເພິ່ນບໍ່ໄດ້ເອົາເອື້ອຍໄປນຳເດ້ເນາະ. ບາງທີແບບວ່າເພິ່ນນັດສ່ວນໂຕ ເພິ່ນນັດສ່ວນໂຕກໍມີແຕ່ວ່າຄຸຍກັນ ແລ້ວກໍເຊັກແບບວ່າຕົວຕົນຂອງເພິ່ນກ່ອນກໍໄດ້ເນາະ. ແຕ່ວ່າໄປໄດ້ຢູ່ ບໍ່ມີບັນຫາເນາະ. ໂດຍ ເລື່ອງບັດເລື່ອງເບີກໍຄືມີຮຽບຮ້ອຍ. ໄປໃສ? ເກັບບໍ່ໄດ້ແລ້ວເນາະ. ໂອເຄຊັ້ນເນາະ ສຳລັບຄລິບນີ້ກໍຖືວ່າໂອ້ລົມກັບນ້ອງນີ້ດົນພໍສົມຄວນເລີຍແຫຼະເນາະ. ມີແຕ່ວ່າມື້ໜ້າມື້ໃນ ຖ້າວ່າມີໂອກາດກໍຈະມາໂອ້ລົມກັນໃໝ່ເນາະ. ໂດຍ ສະບາຍດີ. ສະບາຍດີ.